ບາຍດີເຈົ້າທ່ານຜູ້ຊົມ. ດົນນານເນາະ ເຮົາກະບໍ່ຄ່ອຍໄດ້ລົງຄລິບລົງຂອກ. ຕອນນີ້ກະຢູ່ບຶງທາດຫຼວງເຈົ້າ. ມີສັນຍານດີມາແລ້ວເນາະ ວ່າຊິເລີ່ມສ້າງພະໄດ້ແລ້ວນີ້. ໃກ້ແລ້ວວ່າຊັ້ນເດ. ໜ້າຈະແມ່ນເປັນຕົ້ນປີໜ້າ. ໃກ້ແລ້ວ ໃກ້ແລ້ວ ແຕ່ວ່າໜ້າຈະແມ່ນຕົ້ນປີໜ້າ. ຖ້າຫາກວ່າເປັນຄວາມຈິງ ອັນນີ້ແມ່ນກະໄດ້ຍິນພະນັກງານຢູ່ໃນບຶງທາດຫຼວງເວົ້າສູ່ຟັງ ເພາະວ່າແອດມິນເຂົ້າມາລົມວຽກໜ້ອຍໜຶ່ງຢູ່ບ່ອນຫ້ອງການຂາຍເຂົາເຈົ້າຫັ້ນນະ ບ່ອນຂາຍຄອນໂດ. ເພິ່ນວ່າປະມານຕົ້ນປີໜ້າ ຫຼືວ່າຊັ້ນກະແມ່ນທ້າຍປີນີ້ນີ້ແຫຼະ ໜ້າຈະສ້າງພະ. ສ່ວນວ່າເລື່ອງຕຶກແຝດຫັ້ນນະ ສ້າງຢູ່ ແຕ່ຕອນນີ້ນີ້ແມ່ນວ່າກຳລັງຫາຄູ່ມາຮ່ວມທຶນນຳແດ່ຫັ້ນນະ. ຄວາມໝາຍມັນບໍ່ແມ່ນແຕ່ບໍລິສັດດຽວທີ່ວ່າເປີດໂຕໃນການຈະສ້າງຫັ້ນນະ ເປັນຜູ້ມາລົງທຶນ ແຕ່ຈີນມັນບໍ່ແມ່ນແບບນັ້ນ. ເຂົາເຈົ້າຊອກຫາຄູ່ຮ່ວມລົງທຶນນຳ ເພື່ອວ່າຫຍັງ? ເພື່ອວ່າຈະໄດ້ຫຸ້ນສ່ວນກັນເນາະ. ສະນັ້ນກະບໍ່ແມ່ນບໍ່ສ້າງເດີເຈົ້າ ເພິ່ນໄດ້ເຮັດພິທີເປັນທີ່ຮຽບຮ້ອຍແລ້ວເຈົ້າ ແຕ່ວ່າຈະສ້າງເນາະ. ບໍ່ຄືອັນໂຕພົງສະຫວັນ ອັນນັ້ນກະເສຍເຄຣດິດໄປໜ້ອຍໜຶ່ງເນາະເຈົ້າ. ວ່າຊິສ້າງອັນສະມາດຊິຕີຢູ່ແຖວອັນເຂດພັດທະນາກວມລວມຫັ້ນນະ ອັນນັ້ນກະຖືວ່າມິດໄປ. ແອດມິນໄປລ່າສຸດແມ່ນຮື້ອອກເບິດລະ ກ່ຽວກັບເລື່ອງຮົ້ວອີ່ຫຍັງຕ່າງໆຫັ້ນນະ ວ່າຈະສ້າງອີ່ຫຍັງຫັ້ນນະເຈົ້າ. ນີ້ຄັນສ້າງພະກະແມ່ນຢູ່ນີ້ແຫຼະ ຢູ່ດອນກາງນ້ຳນີ້ເນາະ ຖືວ່າເປັນພະອົງໃຫຍ່ ສູງຫຼາຍແມັດຫັ້ນແຫຼະ ໃຫຍ່ທີ່ສຸດໃນອາຊຽນ. ຕາມເພິ່ນເວົ້າເດ້ ອັນນີ້ເຮົາກະເວົ້າຕາມເພິ່ນເດີ ບໍ່ແມ່ນເຮົາເວົ້າໄປເອງເດ້ ຕາມເພິ່ນເວົ້າ ກະຊິໄປເປັນປະມານແບບນັ້ນນະເຈົ້າ. ສ່ວນເຮົາມາຕອນນີ້ ລ່າສຸດທີ່ເຮົາເຫັນນີ້ ພວກປະເພດອັບເດດໃຫ້ເຫັນນີ້ ກະມີແຕ່ພວກນີ້ແຫຼະ ກ້ອງວົງຈອນປິດບໍ ຫຍັງປະມານນີ້ນະ ເພິ່ນໃສ່ເບິດລະເນາະ. ກ່ຽວກັບເລື່ອງ security ນີ້ຖືວ່າຍອມຮັບຢູ່ດອກວ່າບຶງທາດຫຼວງນີ້ມີຄົບວ່າຊັ້ນຊະ ພວກນ້ຳພວກໄຟຫຍັງນີ້ມີຄົບເບິດລະ. ສ່ວນວ່າອັນອື່ນນີ້ ນີ້ເນຍ ກະເຫັນສ້າງມານີ້ເນາະ ກະມີແລ້ວ ສ້າງໂຄງການໃໝ່ມາ ແຕ່ເຮົາກະບໍ່ຮູ້ວ່າແມ່ນຫຍັງ ຊິສ້າງຫຍັງນີ້. ຈໍເສົາເຂັມແມ່ນເດ້ນີ້ ຕອກເສົາເຂັມນະ ເບິ່ງນຳກັນວ່າເພິ່ນຊິສ້າງອີ່ຫຍັງຕື່ມເນາະ. ສ່ວນຕໍ່ໄປນີ້ເບື້ອງໄປຫັ້ນ ບໍ່ແມ່ນເດີເຈົ້າ ເປັນເຮືອນຂອງປະຊາຊົນໄປແລ້ວເດ້. ນີ້ເນາະ ເພິ່ນຊິສ້າງຫຍັງນີ້ນະນີ້ ຕອກເສົາເຂັມເດ້ນີ້ ຈໍເສົາເຂັມເສົາເອກ ບໍ່ແມ່ນໂຄງການໃຫຍ່ຕິ ຕາມເບິ່ງນີ້ ເຫັນອັນໂຄ້ງ ກະບໍ່ຮູ້ເດີເຈົ້າເດີ ອັນນີ້ກະບໍ່ຮູ້ວ່າຊິສ້າງອີ່ຫຍັງ ແຕ່ວ່າເລີ່ມໄດ້ເດ້ນີ້ເນາະ ເລີ່ມສ້າງໃສ່ແລ້ວ ປະມານນັ້ນ. ໂຄງການ 99 ປີຜ່ານມານີ້ ບໍ່ແມ່ນໄດ້ 17 18 ປີແລ້ວບໍ່ນີ້ ບຶງທາດຫຼວງນີ້ ເຮົາກະເຫັນວ່ານີ້ແຫຼະ ເພິ່ນສ້າງມາກະຊິປະມານນີ້ເຈົ້າ ສຳລັບໂຄງການກໍ່ສ້າງເນາະ. ເອົາ ລ່າສຸດເດີເຈົ້າ ຖືວ່າຈັກໜ່ອຍຊິພາໄປເບິ່ງສະໜາມກອບ ໄປເບິ່ງສະໜາມກອບຕື່ມ ເພາະວ່າສະໜາມກອບນີ້ເຂົາສ້າງຊິແລ້ວແລ້ວເດ້ ໃກ້ຊິແລ້ວແລ້ວເດ້. ດຽວເຮົາໄປເບິ່ງນຳກັນ ພໍດີແອດມິນຈະໄປຊາດແບັດເຕີຣີຢູ່ຫັ້ນແດ່ ແລ້ວກະຊິໄປເກັບພາບມາໃຫ້ທ່ານຜູ້ຊົມໄດ້ເບິ່ງ ກ່ຽວກັບສະໜາມກອບນີ້ເນາະ. ເຂົາມາຢູ່ກະຫຼາຍເຕີບແລ້ວເດ້ ເຂົາມາຢູ່ນີ້ ບໍ່ແມ່ນບໍ່ມີໃດ໋ ມີເນາະ ເພາະວ່າເປັນຄອນໂດ ມັນຈະໃຫ້ສ້າງແລ້ວໃຫ້ມັນເປັນຄືກັນກັບໂຮງແຮມ ມັນບໍ່ເປັນເນາະ. ມັນຂຶ້ນຢູ່ກັບວ່າແມ່ນໃຜມາຊື້ ຊື້ແລ້ວຢາກຕົບແຕ່ງຫຍັງຕ່າງໆໃສ່ ຈັ່ງຄ່ອຍຢູ່ ເຂົາສ້າງເປັນໂຄງໄວ້ໃຫ້ແບບນີ້ນະເຈົ້າ. ສະນັ້ນຕ່າງກັບໂຮງແຮມ ຫຼາຍຄົນວ່າ ໂອ້ ສ້າງບໍ່ແລ້ວ ທີ່ຈິງມັນບໍ່ແມ່ນບໍ່ແລ້ວ ເຮົາຢ້ຳອີກເທື່ອໜຶ່ງເນາະ ມັນແລ້ວແລ້ວ ເອົາໂຄງສ້າງຫຍັງຕ່າງໆ ແລ້ວເວລາທີ່ເຮົາຊື້ຄອນໂດແລ້ວຫັ້ນນະ ເຮົາຊິໄປຢູ່ ຊິເຂົ້າຢູ່ຫຍັງຫັ້ນນະ ມັນກໍຂຶ້ນຢູ່ກັບເຮົາກັບເຂົາລົມກັນວ່າ ໂອເຄ ດຽວນີ້ຂ້ອຍຊື້ຄອນໂດເຈົ້າແລ້ວນີ້ ໃຫ້ເຈົ້າຕົບແຕ່ງໃຫ້ພ້ອມບໍ ຫຼືວ່າເຈົ້າຊິເອົາຊ່າງນອກມາຕົບແຕ່ງ ກໍເລື່ອງຂອງເຈົ້າ ຫຍັງປະມານນີ້. ຕ່າງແຕ່ວ່າເຂົາເຈົ້າຈະມີຂໍ້ຜູກມັດກັນຫັ້ນນະເຈົ້າ ວ່າເປັນຈັ່ງໃດ. ດຽວເດີ ດຽວແອດມິນຈະພາໄປເບິ່ງສະໜາມກອບ ຊາດແບັດຢູ່ນີ້ໜ້ອຍໜຶ່ງ ແລ້ວແອດມິນຈະຍ່າງໄປເບື້ອງຫຼັງເຈົ້າ ແປັບໜຶ່ງເຈົ້າ. ນີ້ເພິ່ນມີບ່ອນຊາດແບັດຢູ່ນີ້ເນາະ. ດຽວເຮົາພາຍ່າງໄປເບິ່ງ ເພິ່ນສ້າງສະໜາມກອບ ເບິ່ງຈຸດນີ້ເອົາ ເບິ່ງຈຸດໄກເອົາ ແລ້ວຊິຊູມໃຫ້ເບິ່ງເນາະເຈົ້າ. ບ່ອນຈອດລົດ ອັນນີ້ນະ ຮ້ານ The Pizza Company ຂໍຂຶ້ນນີ້. ບ່ອນຈຸດທີ່ເຮົາຈະມານີ້ ມັນເປັນນ້ຳລອດພື້ນເດ້ນີ້. ນ້ຳລອດພື້ນມາຕັ້ງແຕ່ບຶງທາດຫຼວງ ມັນມາຈົບກັນຢູ່ນີ້ເດ້. ຂົວນີ້ແມ່ນຂົວອັນຂ້າມບຶງ ບ່ອນເສັ້ນທາງຜ່ານໃຈກາງບຶງທາດຫຼວງຢູ່ນີ້ເນາະ. ເຂົ້າໄປນີ້ກໍແມ່ນບຶງບ່ອນເຮົາກາຍມາເມື່ອກີ້ ວົງວຽນບຶງຫັ້ນນະ. ອ້ອມຮອບມານີ້ເພິ່ນເຮັດເປັນອັນສະໜາມກອບ ປ້າ ເປືອງເນື້ອທີ່ເອົາແທ້ເອົາວ່າ ເຈົ້າທ່ານຜູ້ຊົມ ເຮັດເດີ່ນກອບ ແບບວ່າກິນເນື້ອທີ່ເກືອບເບິດເຄິ່ງໜຶ່ງເລີຍນະ. ນີ້ ຍົນມາບິນເວີນອີ່ຫຍັງນີ້ນະ ຖືວ່າໃຫຍ່ຂະໜາດ ເຈົ້າທ່ານຜູ້ຊົມ. ເພິ່ນຄືລົງທຶນມາສ້າງອັນນີ້ແລ້ວ ສະໜາມກອບ ຊິມີລູກຄ້າຫຼາຍປານນັ້ນພຸ້ນເນາະວ່າ. ເຈົ້າ ແມ່ນເບິດນີ້. ອັນນີ້ແມ່ນໂຊນໜຶ່ງທີ່ຕິດຢູ່ທາງແຄມໃຫຍ່ເດ້ ແຕ່ວ່າໂຕກ່ຽວກັບສະໜາມນີ້ ເລິກເຂົ້າໄປໃນເຕັມໄປເບິດເລີຍ. ແຕ່ກີ້ເຮົາເຄີຍພາໄປເບິ່ງຫັ້ນເດ້ເຈົ້າ. ໂທ້ເນາະ ອີ່ຫຍັງເນາະ ເຂົາຄືວ່າເຮັດກວ້າງເຮັດໃຫຍ່ແທ້ວະ ສະໜາມກອບນີ້ນະ. ອັນຊາບເພິ່ນເວົ້ານີ້ແມ່ນຈະເປັນສະໜາມກອບທີ່ໃຫຍ່ທີ່ສຸດໃນປະເທດລາວເດ້ ສ້າງແລ້ວລະນີ້ນະ. ເພາະວ່າຫຍັງ? ເພາະວ່າອັນຈະສ້າງໃຫ້ມັນເປັນລະດັບຫ້າດາວເລີຍເດ້. ນີ້ແມ່ນເຮົາຢູ່ເບື້ອງໂຊນຕິດແຄມທາງໃຫຍ່ ບໍ່ທັນອັນນັ້ນນະ ບໍ່ໄດ້ເຂົ້າ ບໍ່ໄດ້ເລິກເຂົ້າໄປທາງໃນ. ໂອ້ ເນາະ ເຂົາກໍລົງທຶນບໍ່ແມ່ນໜ້ອຍອີ່ຫຼີເດ້. ແຕ່ວ່າເຮັດສະໜາມກອບນີ້ມັນຄຸ້ມບໍ່ເນາະ ເຮົາກໍບໍ່ຮູ້ເດີ ອັນນີ້ແອດມິນແທ້ບໍ່ຮູ້. ໂອ້ ສ້າງຊິດິນກອບ ຍົນມາຫຍັງນີ້ ບິນເວີນຈັ່ງຊີ້ນີ້ແມ່ນຊອກພື້ນທີ່ຕິ ຊິປຸກສ້າງ ຊິເຮັດໂຄງການອັນໃດອັນໜຶ່ງຫັ້ນນະ ແຜນເນາະ. ໂອ້ ກວ້າງໃຫຍ່ອີ່ຫຼີຈ້າທ່ານຜູ້ຊົມ ກວ້າງໃຫຍ່ໄພສານອີ່ຫຼີ. ກຳລັງປູກຫຍ້າຕອນນີ້ນະ ບາງບ່ອນກໍປູກແລ້ວລະ ມັນຍັງບໍ່ທັນໄດ້ຂຽວຂຶ້ນມາ. ໂອ້ ໃຫຍ່ແທ້ເດີ ຍອມຮັບວ່າສະໜາມກອບອີ່ຫຍັງມັນໃຫຍ່ມາກວ້າງແທ້. ເຮົາໄປແຕ່ສະໜາມກອບເມື່ອກີ້ ເມືອງແທງເນາະ ເມືອງແທງ ຢາລາຍ ຂອງຫວຽດນາມ ຫຼັກ 16 ບໍ ທາງທ່າເຮືອຫັ້ນນະ. ແຕ່ວ່າມາເບິ່ງຢູ່ນີ້ ໂອ້ ຄົນລະເລື່ອງກັນເລີຍ. ອັນນັ້ນຍັງບໍ່ໄດ້ໃຫຍ່ເທົ່ານີ້ ອັນນີ້ນີ້ພິລຶກອີ່ຫຼີນີ້. ເອົາ ນີ້ຖືວ່າເປັນການອັບເດດລ່າສຸດໃຫ້ກັບທ່ານຜູ້ຊົມໄດ້ເບິ່ງ. ເອົາ ພີ່ນ້ອງເຮົາ ເຮົາພາມາເບິ່ງໂຄງການກໍ່ສ້າງສະໜາມກອບຢູ່ທີ່ບຶງທາດຫຼວງນີ້. ຖືວ່າເປັນສະໜາມກອບຫ້າດາວ ເປັນສະໜາມກອບທີ່ໃຫຍ່ທີ່ສຸດໃນປະເທດລາວ ອີງຕາມຂໍ້ມູນຈາກໂຄງການເພິ່ນເນາະ ເປັນສະໜາມກອບທີ່ໃຫຍ່ທີ່ສຸດໃນປະເທດລາວ. ແຕ່ເຮົາເບິ່ງຢູ່ຕອນນີ້ນີ້ ເປັນພຽງແຕ່ໂຊນໜຶ່ງນ້ອຍໆເທົ່ານັ້ນ ຂອງໂຄງການບຶງ ອັນນັ້ນນະ ສະໜາມກອບ ເພາະວ່າມັນຈະເລິກເຂົ້າໄປທາງເບື້ອງໃນ ເກືອບວ່າຕິດຈອດກັບທາງໄອເຕັກພຸ້ນລະເນາະ. ອັນນີ້ແມ່ນເປັນຖະໜົນໃຈກາງ ຜ່ານບຶງທາດຫຼວງ. ໂທ້ເນາະ ບໍ່ທຳມະດາ. ເອົ້າ ສະບາຍດີ. ເມື່ອທ່ານມາວຽງ ມາລາວ ຄິດຢາກໄປທ່ຽວ ຄິດຢາກໄປວຽກຂອງທ່ານ ຄິດຫາ ກີນ້ອຍ Channel 020 5 4 ໂຕ 6246.